ເນາະ ເປັນບົດຟ້ອນສາມຊ້າງເນາະ ກໍຄືພາກລັດເຮົາໄດ້ເອົາສາມວຽກງານສາມຊ້າງມາເປັນວຽກງານໜຶ່ງເຂົ້າໃນການພັດທະນາປະເທດຊາດເນາະ. ເອົາ ຂໍສຽງຕົບມືດັງໆໃຫ້ກັບນ້ອງນ້ອຍນັກຮຽນອີກເທື່ອໜຶ່ງແດ່. ເນາະ ຖືວ່າຕໍ່ໄປຈະເປັນບົດຟ້ອນຈາກນັກຮຽນມັດທະຍົມຕອນຕົ້ນສຸດຈະເລີນເຮົາເນາະ ເພິ່ນມາໃນບົດຟ້ອນເນາະ ສາວຈົນຝ້າຍເນາະ. ບົດຟ້ອນບົດນີ້ເນາະ ແມ່ນສື່ເຖິງໃຫ້ເຫັນເຖິງຄວາມພາກພຽນເນາະ ຂອງແມ່ຍິງລາວເນາະ ໃນສະໄໝກ່ອນເນາະ ໄດ້ຕ່ຳຜ້າທໍໄໝ ເຊິ່ງໃນເມື່ອກ່ອນ ທີ່ຈະໄດ້ເຮັດເສື້ອແພ ເສື້ອແພສິ້ນເນາະ ຈະຕ້ອງໄດ້ມີການຜະລິດເສັ້ນຝ້າຍເນາະ ແລະ ຕ້ອງໄດ້ເອົາຝ້າຍເນາະ ມາປູກເປັນຕົ້ນຝ້າຍ ແລ້ວກໍເກັບເອົາດອກຝ້າຍ ເອົາດອກຂອງມັນມາປັ່ນ ມາເຂັນເປັນເສັ້ນເນາະ. ເມື່ອເປັນເສັ້ນເປັນເສັ້ນແລ້ວ ກໍໄດ້ນຳມາເປັນຜົ້ງແພເນາະ ເປັນຖັກ ເປັນລວດລາຍສີສັນຕ່າງໆເນາະ ທີ່ສວຍສົດງົດງາມເນາະ ແລ້ວກໍເຮັດເປັນການເອົາເປັນອາຊີບຫຼັກຂອງແມ່ຍິງລາວເຮົາເນາະ ເຖິງທຸກວັນນີ້ມັນກໍເປັນເອກະລັກຂອງຊາດລາວ ກໍຄືຊາດລາວບັນດາເຜົ່າຈົນເຖິງທຸກວັນນີ້ເນາະ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ຂໍເຊີນບັນດາທ່ານບັນດາແຂກມາຮັບຊົມບົດຟ້ອນສາວຈົນຝ້າຍຈາກນັກຮຽນ ມ.ຕົ້ນ ສຸດຈະເລີນໄດ້ເນາະ. ຂໍເຊີນເນາະ.